ເອົາ ພີ່ນ້ອງເນາະ ພໍດີພໍ້ທາງບ່າວຍາວ ພີ່ນ້ອງເອີຍເນາະ. ສະບາຍດີບ່າວຍາວ. ສະບາຍດີ. ຂາຍຫຍັງອັນນັ້ນ? ຂາຍໝາກຂາມບໍ່? ຈັກຖົງ? ໂອ້ ສີ່ຖົງ ພີ່ນ້ອງເອີຍເນາະ. ພໍດີທາງບ່າວແສນໄດ້ມີໂອກາດມາທາງຊຸຍນີ້ແຫຼະ ພີ່ນ້ອງເອີຍເນາະ. ນີ້ ອ່າງຊຸຍເນາະ. ພໍດີພໍ້ທາງບ່າວຍາວ ແຕ່ກ່ອນກະທາງເຮົາກະເຄີຍຊ່ອຍເຫຼືອເພິ່ນເນາະ ເລື່ອງເຂົ້າເລື່ອງນ້ຳ ເລື່ອງແນວຢູ່ແນວກິນ ບໍ່ວ່າຈະເປັນເລື່ອງເຂົ້າ ຜ້າຫົ່ມຜ້າແພ ພີ່ນ້ອງເອີຍເນາະ. ເຮົາກໍເຄີຍຊ່ອຍເພິ່ນ ແລະ ມື້ນີ້ບ່າວແສນມີໂອກາດໄດ້ມາທາງນີ້ ພີ່ນ້ອງເອີຍເນາະ ແລ້ວກໍເລີຍພໍ້ເພິ່ນຢູ່ນີ້ ເພິ່ນມາຂາຍໝາກຂາມ ແຕ່ວ່າໝາກຂາມນີ້ ບ່າວແສນຊື້ຊ່ອຍເພິ່ນແລ້ວເນາະ. ໂອ້ ໝາກຂາມນີ້ບ່າວແສນຊື້ຊ່ອຍເພິ່ນແລ້ວ. ເຈົ້າຂາຍຖົງເທົ່າໃດເກາະ? ຖົງລະ 10 ພັນ ຖົງລະ 10 ພັນ ແຕ່ວ່າບ່າວແສນເອົາເງິນໃຫ້ເພິ່ນ 50 ພັນ ໃຫ້ເອົາເງິນເບິ່ງຢູ່. ແຕ່ວ່າຊື້ຊ່ອຍເພິ່ນແລ້ວ ແຕ່ວ່າບໍ່ໄດ້ເອົາໝາກຂາມ ມີແຕ່ວ່າໃຫ້ເຈົ້າໄປຂາຍຕໍ່ອີກເດີ ໄປຂາຍຕໍ່ໄດ້ເງິນອີກເນາະ. ຫຼືວ່າເຈົ້າຊິເອົາໄປໃຫ້ໃຜກໍໄດ້ເດີ ອີງຕາມເຈົ້າ. ພີ່ນ້ອງເອີຍ ຊ່ອຍເພິ່ນ. ແລ້ວກໍຄືວ່າເຈົ້ານອນຢູ່ໃສກໍຕອນນີ້ນະ? ນອນຢູ່ນາ. ນອນຢູ່ນາ. ໂດຍ ໃນຊ່ວງ ນ້ຳບໍ່ໄດ້ຖ້ວມບໍ່ໝ່ອງເຈົ້ານອນນະ? ຈະຖ້ວມແລ້ວຕອນນີ້. ມື້ທີ່ຜ່ານມານ້ຳຍັງບໍ່ໄດ້ຫຼາຍສ່ຳນີ້ບໍ່? ຍັງ. ອັນນີ້ນ້ຳມັນກຳລັງຂຶ້ນແມ່ນບໍ່? ໂດຍ. ໂອ້ ນ້ຳມັນກຳລັງຂຶ້ນໄດ໋ພີ່ນ້ອງເອີຍເນາະ. ນີ້ ຖືວ່ານ້ຳຢູ່ອ່າງຊຸຍພີ່ນ້ອງເອີຍເນາະ. ໄປຊະ ດຽວຂ້ອຍຊິໃຫ້ເຈົ້າພາມາເບິ່ງໝ່ອງນອນເຈົ້າກ່ອນ. ໂດຍ. ເຈົ້ານອນຢູ່ຖຽງອັນຫຼັງເກົ່າຫັ້ນບໍ່? ໂດຍ. ນອນຢູ່ຖຽງຫຼັງເກົ່າແຫຼະ ນອນຢູ່ຫັ້ນເລີຍ. ມັນຍັງບໍ່ໄດ້ລົ້ມໄດ້ເພບໍ່? ຕົວຖຽງຕົວເກົ່າເຂົາມາ ເຂົາມ້າງແລ້ວ. ໂດຍ. ອໍ ມ້າງເຮັດໃໝ່ແລ້ວ. ໂດຍ. ໃຫ້ເຈົ້ານອນຢູ່ຫັ້ນຄືເກົ່າດຽວນີ້ນະ. ໂດຍ. ເຂົ້າໄປໄດ້ຢູ່ບໍ່? ໄດ້ຢູ່. ເອົ້າ ເພິ່ນຜູກງົວໃສ່ຕະລາງ. ໂອ້ ນ້ຳບໍ່ໄດ້ຫຼາຍແບບນີ້ບໍ່? ບໍ່. ໄປຊະ ດຽວຂ້ອຍຊິພາໄປເບິ່ງໝ່ອງຢູ່ໝ່ອງນອນເຈົ້າ. ເປັນຈັ່ງໃດ ເຂົ້ານ້ຳຈ້ຳປາ ເຈົ້າຢູ່ເຈົ້າກິນຢູ່ໃສດຽວນີ້ນະ? ຮະ? ຊື້ກິນ. ຊື້ກິນ. ໂດຍ. ມີແຕ່ເອົານັ້ນນີ້ໄປຂາຍແລ້ວກະຊື້ກິນ. ໂດຍ. ບໍ່ໄດ້ໄປຫາປາຄືເພິ່ນບໍ່? ບໍ່ມີໃຜຄືເພິ່ນ. ອໍ ນັ້ນບໍ່ ພີ່ນ້ອງເອີຍເນາະ. ໂດຍ ໄປຊະ ຂຶ້ນລົດ ດຽວພາໃຫ້ເພິ່ນໄປເບິ່ງ ພາເບິ່ງໝ່ອງຢູ່ໝ່ອງນອນກ່ອນ ເພິ່ນຢູ່ກ່ອນ ພີ່ນ້ອງເອີຍເນາະ. ໄປ ຢູ່ອ່າງຊຸຍ ພີ່ນ້ອງເອີຍເນາະ ນີ້. ໂທ້ ດຽວຊິຍ່າງໄປໃຫ້ພີ່ນ້ອງເບິ່ງກ່ອນຄາວໜຶ່ງເນາະ. ນີ້ເພິ່ນຕຶກສະດຸ້ງຢູ່ ພີ່ນ້ອງເອີຍ ນີ້ນະເນາະ. ໂທ້ ໝານຢູ່ບໍ່ແມ່? ໄດ້ຢູ່ເນາະ. ຕຶກສະດຸ້ງໄດ໋ ພີ່ນ້ອງເອີຍ ຫາປູຫາປາຢູ່ອ່າງຊຸຍ ພີ່ນ້ອງເອີຍເນາະ. ຢູ່ອ່າງຊຸຍນີ້ກະຖືວ່າ ນີ້ ເພິ່ນພາກັນຕຶກສະດອກສະດຸ້ງ ນ້ຳແຫ້ງເລີຍ ພີ່ນ້ອງເອີຍເນາະ. ນ້ຳແຫ້ງພໍສົມຄວນເຕີບຢູ່ນີ້. ໂທ້ ພີ່ນ້ອງເອີຍເນາະ ນ້ຳແຫ້ງຂະໜາດ ມັນຕຶກສະດຸ້ງ ນ້ຳຫຼາຍ ພີ່ນ້ອງເອີຍເນາະ. ພຸ້ນແຫຼະ ໄຫຼລົງໄປທາງອັນບ້ານຕາແຫຼວພຸ້ນແຫຼະ ພີ່ນ້ອງເອີຍເນາະ. ນ້ຳຕົວນີ້ມັນກໍຈະລົງໄປໂຮມຢູ່ທາງເຊ ທາງແກ້ງກອກພຸ້ນແຫຼະ ພີ່ນ້ອງເອີຍເນາະ. ມັນລົງໄປໂຮມກັນຢູ່ພຸ້ນ. ຖືວ່ານ້ຳກຳລັງມາ ພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ມີມິດຝົນດອກ ແຕ່ວ່ານ້ຳມັນກຳລັງໂຮມເນາະ. ນ້ຳມັນກຳລັງໂຮມກັນ ພີ່ນ້ອງ ນ້ຳມັນກໍເລີຍເຮັດໃຫ້ນ້ຳຫຼາຍແດ່ເນາະ ນີ້. ໂທ້ ນີ້ ພີ່ນ້ອງເອີຍ ຫຼາຍແຮງອີ່ຫຼີດອເນາະ. ໂອ້ຍ ແນ່ອີ່ຫຼີດອ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍເນາະ ດຽວຊິໄປເບິ່ງໝ່ອງຢູ່ໝ່ອງເຊົາຂອງທາງບ່າວຍາວເພິ່ນຊະກ່ອນເນາະ. ໄປ ພີ່ນ້ອງເອີຍເນາະ ໄປ. ອັນນີ້ກໍຂຶ້ນມາລົດແລ້ວ ພີ່ນ້ອງເອີຍ. ອໍ ນ້ຳແຮງຂະໜາດເລີຍ. ເອົາ ສຳລັບມື້ນີ້ກໍມາຖ່າຍບັນຍາກາດເນາະ ນ້ຳຖ້ວມ ພີ່ນ້ອງ ໃຫ້ພີ່ໃຫ້ນ້ອງເບິ່ງ. ແຕ່ວ່າເຮົາກະບໍ່ມີຫຍັງໄປຊ່ອຍເພິ່ນ ພີ່ນ້ອງເອີຍເນາະ ແລ້ວແຕ່ຖ່າຍອັບເດດສະຖານະການເນາະ ໃຫ້ພີ່ໃຫ້ນ້ອງເບິ່ງ. ນີ້ແຫຼະ ພີ່ນ້ອງເອີຍ ທຸກປີເນາະ ທຸກປີຈະ ຈະເປັນແບບນີ້ພີ່ນ້ອງເອີຍ. ແຕ່ວ່າບາງປີກໍແຮງ ບາງປີກໍບໍ່ແຮງຊີ້ນະ ຕາມຟ້າຝົນເນາະ. ປີໃດ ຄືຊິຫຼາຍເຕີບຢູ່. ແມ່ນ ປີນີ້ກໍຄືຊິເຕີບໜຶ່ງຢູ່ພີ່ນ້ອງເອີຍ. ໂທ້ ໝ່ອງນີ້ເນາະ ນ້ຳຖ້ວມນ້ຳຂັງ ຊ້ຳກັນ ມັນຢາກຊ້ຳກັນມາເລີຍແຖວນີ້ ເນາະ. ນີ້ ນີ້ພີ່ນ້ອງເອີຍ ເອົາເບິ່ງ ຊິຄ່ອຍຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ເປັນໝູ່ບ້ານນ້ຳພັນ ບັນຍາກາດນຳກັນ. ອ່າງຊຸຍຕົວໜ້ານີ້ກໍເປັນໝູ່ບ້ານນ້ຳພັນ ໝູ່ບ້ານນ້ຳພັນນີ້ຍັງຖ້ວມແລ້ວ. ໂອ້ ຖ້ວມລາດໄປເລີຍແຖວນີ້ນະ ຫວດໄປເລີຍເນາະ ຫວດໄປເລີຍ. ໂຕ ມັນຜະລຶກອີ່ຫຼີດອກພີ່ນ້ອງເອີຍ ນ້ຳເນາະ. ໂອ້ໂຕ ສົມຊື່ວ່າອ່າງຊຸຍພີ່ນ້ອງເອີຍເນາະ. ຄັກແນ່ດີນີ້ພີ່ນ້ອງ. ແມ່ນເບິດເລີຍພີ່ນ້ອງເອີຍ ແຖວນີ້ ຫາເຂດນີ້ນະ ຖືວ່າຖ້ວມເບິດຈົນຮອດບ້ານເອື້ອຍຫຍັງນະ ເອື້ອຍຊື່ລາວນະ ຈັກເອື້ອຍຫຍັງ ລືມ ພິການນະ ເອື້ອຍຈວນ ເຮີ້ຍ ບໍ່ແມ່ນ ເອື້ອຍຈວນກໍ ດຳ ເອື້ອຍຈວນກໍແມ່ນ ເອື້ອຍ ດຳ ບໍ່ແມ່ນ ທີ່ວ່າພະອາຈານໄປຫັ້ນນະ ຊື່ແນວໃດເດ້ເນາະ ສຸດໃຈ ບໍ່ແມ່ນ ໃຈ ບໍ່ແມ່ນອີກ ພະອາຈານໄປຊ່ອຍຫັ້ນເດ້ ແມ່ນໆ ເອື້ອຍຫຍັງນະ ບໍ່ຄຳຈື່ບໍ່? ຄືແມ່ງ ຄືແມ່ງຢູ່ ແຕ່ມັນເວົ້າບໍ່ອອກບໍ່? ໝູ່ນີ້ພີ່ນ້ອງ ຖ້ວມເບິດທີບທີດຽວເດ້ ນີ້ ຂີ່ເຮືອເລີຍ ເຫັນແຕ່ຫຼັງຄາເນາະ ຂີ່ເຮືອໄປ ຂີ່ເຮືອສຳຫຼວດເນາະ. ເພາະວ່າແຖວນີ້ເພິ່ນໃຊ້ເຮືອຢູ່ແລ້ວເນາະ ວ່າຈິດເນາະ. ແມ່ນ ໂອ້ ພີ່ນ້ອງເອີຍ ຖ້ວມເບິດທີບເລີຍ ເພາະວ່າປົກກະຕິແຖວນີ້ນະ ເພິ່ນຈະເຮັດນາຍາມແລ້ງເນາະ ຍາມແລ້ງນີ້ເພິ່ນເຮັດນາໄດ້ແຖວນີ້ນະ ເຮັດນາຍາມແລ້ງເອົາເນາະ. ເຮັດນາຍາມແລ້ງພີ່ນ້ອງເອີຍ ແຕ່ວ່າຍາມນີ້ຖືວ່າຄັນເຮັດໃຈກໍແມ່ນເທັມນະ ບໍ່ໄດ້ຫຍັງເລີຍພີ່ນ້ອງເອີຍເນາະ. ຖືວ່າລາວກໍຍ່າງມາແຕ່ໄກເຕີບເດ້ພີ່ນ້ອງເອີຍເນາະ ສົມຄວນເຕີບຢູ່ເດ້ ເຂົາເຈົ້າພະຍົບ ງົວເນາະ ເອົາຂຶ້ນມາເປັນງົວເປັນຫຍັງເນາະ. ແມ່ນ ອັນນີ້ ອໍ ໝ່ອງນີ້ນະ ອົບພະຍົບຂຶ້ນມາເທິງພີ້ພີ່ນ້ອງເອີຍ ເບິ່ງແດ່ ສັດສາວາສິ່ງເພິ່ນເນາະ. ໂອ້ໂຕ ເອົາງົວຂຶ້ນມາໄວ້ເທິງເນາະ ເພາະວ່ານ້ຳຖ້ວມນະ ບໍ່ໄດ້ກໍໄດ້ ແຮງໆ ໂອ້ ເອົາມາໄວ້ຫຼາຍດີ ເບິດບ້ານນັ້ນແຫຼະເນາະ ເພາະມັນຢູ່ ມັນບໍ່ມີໝ່ອງກິນເດ້. ພໍໄດ້ຈະຢູ່ນຳທາງນັ້ນເນາະນີ້ນະ. ແມ່ນ ແມ່ນບໍ່ເດ້ນີ້ນະ. ໂອ້ ອົບພະຍົບ ເອົາ ຄ່ອຍໆແດ່ເດີ ລາວຢູ່ທາງເນາະ. ເອົາຄົນກໍຈົນໄດ້ມາປຸກອັນໝ່ອງຢູ່ເທິງພີ້ນະກ່ອນນະ ກະຕັອບເນາະ ຈົນໄດ້ມາປຸກກະຕັອບຢູ່ກ່ອນນະ. ລົດພຸ້ນນະ ລົດ ໃຫຍ່ກໍມາ ຖ້ວມແຮງອີ່ຫຼີນີ້ນະ ວ່າຈິດ. ມີທາງເຂົ້າເດ້ ທາງເຂົ້າບ້ານນ້ຳພັນ ທາງເຂົ້າ ອໍ ນ້ຳພັນ ທາງນີ້ ທາງເຂົ້າບ້ານນ້ຳພັນກໍຖືວ່າເຂົ້າໄປບໍ່ໄດ້ແລ້ວພີ່ນ້ອງເອີຍເນາະ. ໂອ້ ນີ້ເດ້ ຖ້ວມໄປແລ້ວພີ່ນ້ອງ ບ້ານນ້ຳພັນເນາະ ບໍ່ສາມາດເຂົ້າໄປໄດ້ແລ້ວ. ຕ້ອງເປັນເຮືອນະ ເຮືອ ເຂົ້າໄປໄດ້ກໍຄືເຮືອແຫຼະ ຄັນຄືວ່າເຄື່ອງແຈກເຄື່ອງຫຍັງກໍແມ່ນໄດ້ນີ້ແຫຼະເນາະ. ແມ່ນ ເຮືອຢ່າງດຽວ. ໂອ້ ຖ້ວມເບິດເລີຍພີ່ນ້ອງເອີຍນະ. ໝູ່ບ້ານລຳພັນທີ່ເຮົາກໍເຄີຍເຂົ້າໄປຢູ່ຕອນນີ້ກໍເນາະ. ໂອ້ ທາງນີ້ກໍເປັນນ້ຳເບິດເລີຍເນາະ. ເຂດນີ້ມັນເປັນພື້ນທີ່ຕ່ຳນະ ວ່າໄດ້ກະເນາະ ໃກ້ເຊ ໝ່ອງນ້ຳມັນໂຮມກັນເດ້. ພໍດີຖ້ວມເຮືອນລາວເລີຍເນາະ ພໍດີຖ້ວມເລີຍນະ ນະ ຄືຊິຖ້ວມຫຼາຍເອີຍ ແຕ່ນ້ຳເນາະ ຫຼາຍໆ. ອໍ ຕ້ອງໄດ້ຂີ່ລົດເຂົ້າໄປ ເອີຍ ຂີ່ເຮືອເຂົ້າໄປນະ ແຖວນັ້ນນະ ຖ້ວມແຮງອີ່ຫຼີນີ້. ໂອ້ຍ ພີ່ນ້ອງເອີຍ ໄດ້ແຕ່ຖ້ວງຊື່ໆເນາະ ບໍ່ມີແນວໄປ. ເອົາມາໄປແຈກນີ້ຕ້ອງ ຕ້ອງມີເຄື່ອງກ່ອນເດ້. ຫຼັງຄາເຮືອນບໍ່? ນັບຫຼັງຄາເຮືອນເຂົານີ້ ມັນຈັກລົດເນາະ. ມີຫ້າ ຖືວ່າຜົນກະທົບບໍ່ໄດ້ແຖວນັ້ນນະ ບໍ່ເກີນໄດ້ບໍ່ 100 ເນາະ. ນີ້ຕ້ອງໄດ້ຂີ່ເຮືອນີ້ໄປເລີຍນີ້ 100 ຫຼັງຄາເຮືອນນີ້ກໍ 100 ຢ່າງ. ເພາະວ່າມັນອອກມາຍາກ ອອກມາຊື້ຢູ່ໄດ້ກິນກັນເນາະ. ແມ່ນ ເປັນໝີ່ນະ ສົມມຸດວ່າໝີ່ໃຫ້ຊະຈັກອັນນັ້ນເນາະ. ໝີ່ປອງປາແບບນີ້ ບໍ່ຈິດຖືວ່າໂອເຄເດ້. ນີ້ ບໍ່ຈິດນີ້ ເຮືອນລາວຕົວນີ້ກໍຢູ່ໂພນບໍ່? ໄປແລ້ວນີ້ ເກືອບເນາະ. ພໍດີຈຸຫາ. ອໍ ໝູ່ບ້ານນີ້ຖ້ວມແຮງອີ່ຫຼີແຖວນີ້. ອັນນະ ນ້ຳບໍ່ໄດ້ກິນດອກ. ແຖວນີ້ເປັນໄຮ່ນາເດ້ພີ່ນ້ອງ ແຖວນີ້ເນາະ. ສຳຫຼວດໄດ້ພີ່ນ້ອງເນາະ. ເຂົາເຈົ້າຮູ້ເບິດແລ້ວຊັ້ນເນາະ ເຂົາເຈົ້າ ເຄີຍໄດ້ ເພິ່ນເຄີຍປະຈຳແລ້ວ. ອັນນີ້ ໂອ້ ນັ້ນເປັນເລື່ອງປົກກະຕິເລີຍນະ. ໄດ້ແຕ່ສຳຫຼວດໄດ້ເຮົາເນາະ. ພາພີ່ນ້ອງຊິໄປເລາະເບິ່ງ ໄປເລາະເບິ່ງ ສຳຫຼວດເບິ່ງນັ້ນແຫຼະ ໝ່ອງໃດມັນພື້ນທີ່ຖ້ວມ ນ້ຳຖ້ວມເດ້. ມື້ນີ້ຝົນຢຸດຢູ່ນີ້ ຝົນຢຸດ ຝົນຢຸດ. ອັນລົງມາອີກນີ້ກໍບໍ່ລົງອີກແລ້ວນ້ຳນີ້ເນາະ. ລົງແລ້ວ ເຍິງເລີຍແຫຼະ. ພຸ້ນນະ ພຸ້ນນະ ຖ້ວມມາທີບເບາະ. ນ້ຳມັນໂຮມກັນ ມື້ວານນີ້ບໍ່ໄດ້ມີເນາະ. ມື້ນີ້ມັນກຳລັງໄຫຼໂຮມກັນນະ ວ່າແລ້ວກະເນາະ. ມັນຂາດມິດຝົນປະມານສອງສາມມື້ພຸ້ນແຫຼະ ຈັ່ງຊິອັນນີ້ ຄືໃນສະຖານະການຕອນນີ້ກະ ມັນຍັງມືດຢູ່ຕອນນີ້ນະ. ອໍ ບາງຄົນເຂົາຄືວ່າເອົາລົດເອົາລາງມາບໍ່ທັນນີ້ ມັນພັດໄປເລີຍເດ້ ຢູ່ແຖວນີ້ເນາະ. ຖ້າວ່ານ້ຳມັນມາແຮງໆ ຄືເຮົາເຫັນໃນຄລິບ ບາງຄລິບນັ້ນເນາະ ກໍຄືໃນໝູ່ບ້ານແບບຊີ້ໄດ໋ ກໍຄືວ່າຈັງຫວະທີ່ເຮົາແບບບໍ່ເອົາລົດຫຍັງອອກໄວ້ກ່ອນເນາະ ພັດໄປເລີຍນະ ຖ້າວ່າມັນມາແຮງນະ. ຈັກຊິໄປພົບຢູ່ໃສແດ່ນີ້ເນາະ. ບໍ່ທັນແຫຼະ ມັນມາບາດດຽວເດ້ ຂະໜາດທາງເຂົ້າຍັງຖ້ວມເນາະ. ອອກບໍ່ໄດ້ບາດນີ້ຕິ. ເອີ ເຈົ້າຊິຂັບອອກມາກໍບໍ່ໄດ້ອີກບາດນີ້ ເພາະໄປໄດ້ແຕ່ອັນນ່າ ເສັ້ນທາງນີ້ເດ້ພີ່ນ້ອງ ເສັ້ນທາງຕົວນີ້ກໍ ອາດຊິເວົ້າໄດ້ກໍ ຕົວນີ້ນະເປັນ ສ່ຳວ່າເປັນຄັນປ້ານນ້ຳໄວ້ນະ ຕົວນີ້ນະເນາະ. ເປັນທັງທາງ ເປັນທັງຄັນຜາຍພີ່ນ້ອງເອີຍເນາະ. ຢັບ ໂອ້ຍ ໄກ່ ຕົວນີ້ບໍ່ ບໍ່ແດງນີ້ເນາະ. ໃຫ້ບ່າວສິງ ເອີ ບ່າວສິງນັ້ນອີກລະ ເວົ້າຍາວເດ້ ເຫັນລາວຢູ່ບໍ່? ເຮົາຍ່າງມາໄກອີ່ຫຼີນີ້ ພໍບໍ່ໄດ້ໃກ້ໄດ໋ພີ່ນ້ອງເອີຍເນາະ. ມີຄົນຊື້ບໍ່ແຖວນີ້? ມີຄົນຊື້ແລ້ວເນາະ. ແມ່ນ ລາວກໍຍ່າງມາເລື້ອຍໆເນາະ. ເອີ ພໍ ຄັນວ່າຊິມາຢາກພໍ້ລາວອີ່ຫຼີກໍບໍ່ໄດ້ພໍ້ໃດ໋ພີ່ນ້ອງເອີຍເນາະ. ບໍ່ໄດ້ພໍ້ງ່າຍໆເດ້ ເວົ້າຍາວນີ້ ລາວກໍໄປຂອງລາວຕະຫຼອດເນາະ. ໂອ້ ພຸ້ນນະພີ່ນ້ອງເອີຍ ເບິ່ງແດ່ ມີແຕ່ນ້ຳນີ້ເດາະນີ້ ຖ້ວມເນາະ. ເອີ ໂອ້ຍ ຖ້ວມກັນ ໂອ້ ນ້ຳເປົາ ພຸ້ງຈາກໃສ່ກັນນີ້. ເບິ່ງແດ່ ແມ່ນເບິດແຖວນີ້ ນ້ຳຖ້ວມ. ພີ່ນ້ອງເອີຍ ບ່າວແສນຂໍຈອດລົດກ່ອນຄາວໜຶ່ງເນາະ. ນ້ຳຖ້ວມ ໂອ້ ແມ່ນເບິດແຫຼະແຖວນີ້ ພີ່ນ້ອງເອີຍ ເນາະ ຂະໜາດຂີ່ລົດໄປບັກດົນໆ ກໍຍັງມີນ້ຳຢູ່ເນາະ. ແປັບໜຶ່ງເດີພີ່ນ້ອງເອີຍ. ຖ້ວມພັດທີບ. ໂຕ ແທ້ນະ ບ່າວຍາວ ພຸ້ນບໍ່ນະ? ເອີ ໃຊ່ວ່າມ້າງເຮັດໃໝ່ແຫຼະ. ຮະ? ເຮັດໃໝ່ແລ້ວບໍ່ນັ້ນນະ? ເອີ ອັນນັ້ນເພິ່ນມ້າງເຮັດໃໝ່ແລ້ວອັນນັ້ນນະ. ອໍ ເບິ່ງແດ່ພີ່ນ້ອງ ນ້ຳກຳລັງມາ. ອັນແລກ ນ້ຳມັນເຖິງບໍ່ນີ້? ນ້ຳໂຕມັນຖ້ວມແລ້ວ ນ້ຳກຳລັງໄຫຼມາ. ນ້ຳກຳລັງໄຫຼມາພີ້ແມ່ນບໍ່? ໂດຍ. ອໍ ໂທ້ ເບິ່ງແດ່ພີ່ນ້ອງເອີຍເນາະ ນ້ຳກຳລັງໄຫຼເຂົ້າມາເດ້ນະ. ໝ່ອງບ່າວຍາວນອນໆນະ ຄືຢູ່ຫັ້ນເນາະ ຄືຢູ່ໝ່ອງນີ້. ໂອ້ ໂທ້ ພີ່ນ້ອງເອີຍເນາະ ເຮັດຈັ່ງໃດລະບາດນີ້? ເອີ ໂຫ ມີແຕ່ເຮືອແຖວນັ້ນກະເນາະ. ແຖວນັ້ນເພິ່ນລຳເຂົ້າຈະເບິດ ເບິດບໍ່ແຖວນັ້ນນະ? ເອີ ເອີ ໂດຍ ເຈົ້າຍ່າງອອກມາຫັ້ນບໍ່? ໂອ້ ພີ່ນ້ອງເອີຍເນາະ ໝ່ອງເພິ່ນຢູ່ເພິ່ນນອນນະ. ເອົາ ມີແຕ່ປະມານນັ້ນແຫຼະເດີ ຂ້ອຍມາສົ່ງເຈົ້າຢູ່ນີ້ເດີ ໂດຍ ຄັນຄືວ່າຊິເຂົ້າໄປໃນກໍຄືຊິຍາກຢູ່ ຕາມເບິ່ງນີ້. ປ້າ ນ້ຳມັນກຳລັງມາເດ້ເນາະ ວ່າຫຍັງເນາະ. ໂອ້ ບໍ່ມີຄົນບໍ່ຢູ່ຫັ້ນນະ? ບໍ່ໄດ້ມີໃຜບໍ່? ເຈົ້ານອນຢູ່ຫັ້ນເນາະ. ໝ່ອງລະນອນພີ່ນ້ອງ ນ້ຳກຳລັງມາພຸ້ນເນາະ ນ້ຳກຳລັງຂາວຈົວຂາວກວງມາພຸ້ນ. ໂທ້ ພີ່ນ້ອງເອີຍ ໄປຊະ ຂອບໃຈຫຼາຍໆເດີ. ຢູ່ດີມີແຮງ ມີແຕ່ຄຳວ່ານັ້ນ ເຈົ້າໄປຂາຍຕໍ່ອີກ ອັນມະຂາມກໍໄດ້. ພີ່ນ້ອງເອີຍ ວ່າຈະໄປເບິ່ງໝ່ອງຢູ່ໝ່ອງນອນເພິ່ນ ພີ່ນ້ອງເອີຍເນາະ. ນ້ຳຫຼາຍເດ້ ຄືຊິໄປບໍ່ໄດ້ລະ ບໍ່ຍາກ. ບ້ານທ່າມ່ວງນີ້ມັນຢູ່ທາງໃດ ບ້ານທ່າມ່ວງ? ນີ້ທ່ານ ບໍ່ ເຮົາເຂົ້າໄປຖາມມັນ ເຈົ້າເຂົ້າໄປຖາມມັນ ເອື້ອຍນັ້ນເດ້ ແລ້ວລາວໂທເຊັກມັນ ອັນນັ້ນເຫລອ ທ່າມ່ວງນະ. ຢູ່ ສະແດງວ່ານ້ຳມັນຊິພັດເຂົ້າໄປນີ້ ນີ້ ນີ້ ເອື້ອຍໂຕທີ່ວ່າເຈົ້າໃຫ້ຂ້ອຍນັ່ງຖ່າຍຢູ່ລົດນະ. ລາວໂທເຊັກເບິ່ງຕອນນັ້ນ. ສະແດງວ່ານ້ຳມັນມາພີ້ເນາະ ນີ້ມັນໄຫຼຜ່ານໄປ. ໂດຍ ພໍດີອັນນັ້ນພີ່ນ້ອງເອີຍເນາະ ພໍ້ທາງອັນເບົາຕຽງເບົາຫຍັງເພິ່ນພາກັນໄປເປັນສາຍກີ້ນີ້ເນາະ. ເພິ່ນກຳລັງຊິພາກັນໄປແຈກນ້ຳຖ້ວມພີ່ນ້ອງເອີຍເນາະ. ໄປແຈກກັນວ່າເຄື່ອງນ້ຳຖ້ວມ ບໍ່ທັນເພິ່ນເລີຍເນາະ. ໂອ້ຍ ເພິ່ນໄປທາງໃດພີ່ນ້ອງເອີຍ? ຖືວ່າຫຼາຍຄົນຢູ່ເດ້ ຫຼາຍຄົນຢູ່ ເພິ່ນເວລາໄປ ເພິ່ນພາກັນໄປກະ ຍາກເລີຍເນາະ. ຫຼາຍຄົນ ຫຼາຍຜູ້ຫຼາຍຄົນຢູ່ພີ່ນ້ອງເອີຍເນາະ. ໄປຊະ ເຮົາກໍໄວ້ໂອກາດໜ້າພຸ້ນແຫຼະພີ່ນ້ອງເອີຍເນາະ. ໂອກາດໜ້າ ໂອກາດໃນ ຖ້າວ່າມີໂອກາດກໍຈັ່ງໄປຮ່ວມງານກັບເພິ່ນພີ່ນ້ອງເອີຍ. ພໍດີອັນວ່າເຮົາຈອດຢູ່ຂ້າງທາງອັນກີ້ນີ້. ອໍ ແຖວນີ້ມີມ້າເນາະ ແຖວນີ້ເນາະ. ນ້ຳຖ້ວມມີຫຼາຍ. ອໍ ໜາເນາະ. ເຫັນຕົວດຽວເນາະ. ໂທ້ ພີ່ນ້ອງເອີຍ ຖືວ່າຫຼາຍຢູ່ເດ້ພີ່ນ້ອງ ເພິ່ນພາກັນໄປ ເພາະວ່າເຂດນີ້ມັນເປັນພື້ນທີ່ຕ່ຳແຫຼະ. ມັນຈະນ້ຳຖ້ວມເນາະ ນ້ຳຖ້ວມພີ່ນ້ອງເອີຍເດ້ ຄືແບບຊີ້ໄດ໋ນີ້. ໂອ້ ໂທ້ ຖືວ່າໜັກເຕີບພີ່ນ້ອງ ໜັກໜ່ວງເນາະ ພໍສົມຄວນ. ແມ່ນເບິດແຖວນີ້ເນາະ ແຖວນີ້ຖືວ່າຍັງບໍ່ໜັກສ່ຳແຖວອັນນັ້ນປານໃດເນາະ. ແມ່ນໆ. ອັນນີ້ປານໃດ ມັນໂຊນໆ ວິດແລ້ວເດ້. ກາງເບື້ອງນີ້ ມັນຢາກຢູ່ໃນ ສົ້ນມັນນະເນາະ. ແຄມໆ ມັນ. ອໍ ພາກັນຂາຍຫຍັງວະ? ນ້ອງໆ ພາກັນຂາຍຫຍັງເດ້ເນາະ. ຄືນອນນຳໄດ້ເຮີວະ. ເອົາ ພີ່ນ້ອງເອີຍເນາະ ໄປ ທາງໄປຕໍ່ອີກ ເຮົາບາດນີ້ຈັກຊິໄປທາງໃດພີ່ນ້ອງເອີຍ. ຊອດທາງໃດເນາະ? ຊອດທາງໃດອີກແລ້ວບາດນີ້. ໂທ້ ໄປໆ ບາດນີ້ພີ່ນ້ອງເອີຍເນາະ ລ່ຳລາໄປກ່ອນ. ເບົາຍາວກໍວ່າຊິໄປເບິ່ງໝ່ອງຢູ່ແລ້ວໂລດ ວ້າວ ໂທ້ ແນມເຂົ້າໄປແລ້ວໂລດ. ນ້ຳ ຄືຊິນ້ຳມາຢູ່ພີ່ນ້ອງເອີຍເນາະ ແຕ່ວ່າພຸ້ນແຫຼະ ມາສົ່ງລາວຢູ່ຫັ້ນ ແລ້ວກະໃຫ້ເພິ່ນ ວ່າຊິໄປເບິ່ງພຸ້ນດອກ ແຕ່ວ່າມັນຄືຢ້ານນ້ຳເປັນໄງພີ່ນ້ອງເອີຍເນາະ ລາວກໍຄືຊິຮັບລາວມານຳເລີຍ. ລາວກໍຊິເລາະຂາຍເຄື່ອງຂາຍຂອງແຖວໃກ້ໆ ຫັ້ນແຫຼະ ບາດນີ້ກໍໄດ້. ໄປຊະພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ ສະບາຍດີ.